ໄທ. ເອົາ ມື້ນີ້ເຮັດບຸນລົງງານ ເປັນກະໜຶ່ງນະທຸກຄົນ ທີ່ຢາກໃຫ້ເບິ່ງນະບັນຍາກາດ ກະຊຸດປະຈຳຊາດເພິ່ນເນາະພີ່ນ້ອງ. ມາຊົມບັນຍາກາດກັນເລີຍພີ່ນ້ອງ. ສະບາຍດີເອີຍ ສະບາຍດີ ສາວໄທຄືກັນ ສາວໄທ. ເອົາ ມື້ນີ້ເຮັດບຸນລົງງານ ອັນນີ້ແວະມາຫາສາວໄທພີ່ນ້ອງ ໃສ່ຊຸດກໍຈະແຕກຕ່າງກັນຈັກໜ້ອຍ. ມາເຮັດບຸນລົງງານ ແມ່ນ ມື້ນີ້ເຮັດບຸນລົງງານ ມາເດີ ຄົນນຳກັນ ຄືແຕ່ງຕົວງາມແທ້ສະ ງາມ ອາດຈະໄປເຂີນແລ້ວ ງາມ ງາມອີ່ຫຼີ ຫຼໍ່ໄດ໋ຜູ້ນີ້ເນາະ. ເບິ່ງແດ່ ເບິ່ງແດ່ ໃສ່ຊຸດປະຈຳຊາດເນາະ ຊຸດໄທເນາະ ເປັນສາວລາວ ຄົນກຳລັງຖ່າຍຮູບນະຕອນນີ້ ຫຼາຍໆຄົນ ມີແຕ່ຄົນງາມນະພີ່ນ້ອງນະ ກໍຖືວ່າເປັນເຫດການໜຶ່ງນະທຸກຄົນ ທີ່ຢາກໃຫ້ເບິ່ງນະບັນຍາກາດ ກະຊຸດປະຈຳຊາດເພິ່ນເນາະພີ່ນ້ອງ. ເປັນຊຸດທາງຝັ່ງກຳປູເຈຍ ຊຸດປະຈຳຊາດຂອງກຳປູເຈຍເນາະພີ່ນ້ອງ. ສາວລາວ ອັນນີ້ກໍສາວລາວຄືກັນພີ່ນ້ອງ ແຕ່ວ່າໃສ່ຊຸດໄທເນາະ. ໂອ້ ຜູ້ໃດສົນໃຈນີ້ຕິດຕໍ່ໄດ້ແມ່ນບໍ່ນີ້? ປາດໂທ້ ງາມເນາະ ສາວລາວເດ້ພີ່ນ້ອງ. ເພາະວ່າແຕ່ງຕົວງາມມາຫາຜູ້ບ່າວ ເຮັດບຸນ ຫາຜູ້ບ່າວ ຫາຜູ້ບ່າວ ຕອນນີ້ຍັງໂສດ ຕອນນີ້ຍັງໂສດເດີ ເຈົ້າໂສດພີ່ນ້ອງ. ເຈົ້າເວົ້າແນວໃດເຮັດແນວນັ້ນ ກໍໄດ້ມີໂອກາດຖ່າຍພາບຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ. ມີທັງບ່າວແນວປາໄລ ເພິ່ນກໍໄດ້ມາຮ່ວມນຳເນາະ ມື້ນີ້ເນາະ. ຢາກໃຫ້ມາເບິ່ງເນາະ ກໍຖືວ່າເປັນບັນຍາກາດຍິ່ງໃຫຍ່ເນາະ ຍິ່ງໃຫຍ່ງານນີ້ ງານບຸນ ເຮັດບຸນບ້ານບຸນເຮືອນເນາະ. ຊຸດປະຈຳຊາດເພິ່ນເນາະ ຂອງແຕ່ລະຊາດ. ອັນນີ້ກໍຄືຊຸດປະຈຳຊາດລາວ ອັນນີ້ກໍເປັນພີ່ນ້ອງທາງກຳປູເຈຍເນາະ ສວຍງາມເລີຍທີດຽວ. ນີ້ພີ່ນ້ອງ ຍິ້ມໜ່ອຍຄັບ ໂອ້ໂຫ ສວຍມາກເລີຍ. ເກັບພາບບັນຍາກາດພາຍໃນໂລກ ໄອ້ ບ່າວວີເອງກໍມາທຳບຸນຢູ່ປະເທດໄທນະພີ່ນ້ອງ ເລີຍໄດ້ມີໂອກາດເນາະ. ເກັບພາບສວຍໆງາມໆມາຝາກເນາະ. ຫຼາຍສະໄຕລ໌ ຫຼາຍການແຕ່ງຕົວຂອງວັນນີ້ນະທຸກຄົນນະ. ອັນນີ້ກໍພາມາທັກທາຍຄຸຍກັນນະຄັບທຸກຄົນ. ແຕ່ລະຄົນກໍມີຄວາມສວຍງາມ ແລະກໍມີຄວາມໜ້າຮັກຂອງແຕ່ລະຄົນນະທຸກຄົນ.